ສະບາຍດີ ສະບາຍດີທຸກໆທ່ານເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສີບຸນສຸກເມືອງລາວເນາະ. ພໍ້ກັນຄືເກົ່າພີ່ນ້ອງ, ອັນນີ້ຊິພາທຸກຄົນມາຊົມບັນຍາກາດເນາະ ທີ່ສວນມິດຕະພາບລາວຫວຽດພີ່ນ້ອງນະ. ອັນນີ້ກໍຊິເປັນທາງເຂົ້າພີ່ນ້ອງເນາະ, ທາງເຂົ້າໃນສວນ ກໍຊິມີປະມານນີ້ເນາະ, ຕົ້ນໄມ້ອາໄລທຳໄມ. ໂອ້ຍ ບັນຍາກາດດີດີພີ່ນ້ອງເນາະ. ມາ ຊິພາທຸກຄົນເຂົ້າໄປທາງໃນນຳກັນເນາະ. ອັນນີ້ກໍຈະເດີນອ້ອມຂ້າງໃຫ້ທຸກຄົນເບິ່ງນີ້ເນາະ. ຢູ່ໜ້າສວນກໍຊິປະມານນີ້, ທາງເຂົ້າກໍຊິມີຄົນມາຂາຍເຄື່ອງ ຂາຍນ້ຳຫວານນ້ຳຫຍັງຈັ່ງຊີ້ເນາະ. ອັນນີ້ຖ່າຍອ້ອມຂ້າງໃຫ້ພີ່ນ້ອງເບິ່ງ ນີ້ໆໆ ຊິປະມານນີ້ເນາະ. ເອົາໆໆ ນີ້ໆໆ ເຂົ້າມາທາງໃນນຳກັນ. ເອົາ ຊິພາໄປທາງຂ້າງກ່ອນເນາະ, ທາງຂ້າງພີ່ນ້ອງ ທາງຂ້າງ. ນີ້ໆໆ ຊິປະມານນີ້. ງາມແຮງພີ່ນ້ອງ ງາມແຮງ. ບັນຍາກາດຍາມແລງພີ່ນ້ອງ, ໃຜທີ່ຜ່ານມາແຖວນີ້ມາແວ່ໄດ້ເນາະ ທີ່ລົງມາຂາຍເນາະ, ທາງມັນບໍ່ໄດ້ໄກພີ່ນ້ອງ ຕິດກັບທາງໃຫຍ່ເລີຍນະ. ນີ້ບັນຍາກາດ ອັນນີ້ຊິເປັນອ່າງນ້ຳເນາະ. ນີ້ບັນຍາກາດພີ່ນ້ອງ ຊິມີຂາຍນ້ຳຂາຍຫຍັງ ເພື່ອເດີນທ່ຽວແລ້ວເມື່ອຍຈັ່ງຊີ້ ແວ່ກິນນ້ຳໄດ້ພີ່ນ້ອງ. ມານັ່ງຊິວໆ ຍາມມື້ແລງ ພາລູກພາຫຼານມາຫຼິ້ນຈັ່ງຊີ້ ມ່ວນໆ ພີ່ນ້ອງນະ. ຊິມີຂອງຫຼິ້ນເດັກນ້ອຍຫຼາຍໆຢ່າງພີ່ນ້ອງ. ນີ້ ອັນນີ້ຊິເປັນສວນອ່າງນ້ຳເນາະ. ນີ້ເປັນບັນຍາກາດທາງນອກນະພີ່ນ້ອງເນາະ. ອັນນີ້ອ້ອມຂ້າງ ອ້ອມຂ້າງພີ່ນ້ອງ. ນີ້ກໍຊິປະມານນີ້. ຖ່າຍຮອບໆໃຫ້ທຸກຄົນເບິ່ງຄ່າວໆເນາະ. ນີ້ ຕາເວັນແສງຍາມແລງພີ່ນ້ອງ. ນີ້ ອັນນີ້ຈະເປັນທາງໃນພີ່ນ້ອງ ທາງໃນ. ຊິພາທຸກຄົນເຂົ້າມາເບິ່ງທາງໃນນຳກັນ. ອັນນີ້ກໍຊິເປັນທ່ານໄກສອນກັບໂຮຈິມິນເນາະ. ນີ້ຖ່າຍທຸກຄົນໃຫ້ເບິ່ງ. ອ້ອມຂ້າງກໍຊິປະມານນີ້ນະ. ງາມແຮງພີ່ນ້ອງ ງາມແຮງນະ. ມາຫຼິ້ນມາທ່ຽວນຳກັນໄດ້ພີ່ນ້ອງນະ, ບັນຍາກາດດີດີ. ອັນນີ້ກໍຊິເປັນແກະສະຫຼັກໝາຍເຖິງຄວາມຮັກຄວາມແພງ ຫຼືວ່າແຫ່ງປະຫວັດສາດຂອງລາວກັບຫວຽດນາມເນາະພີ່ນ້ອງເນາະ. ນີ້ ຊິມີຕົ້ນໄມ້ອີ່ຫຍັງຫຼາຍສິ່ງຫຼາຍຢ່າງພີ່ນ້ອງ, ຖ່າຍຄ່າວໆ. ແຕ່ວ່າເລື່ອງປະຫວັດສາດນີ້ບໍ່ຄ່ອຍເກັ່ງປານໃດພີ່ນ້ອງ, ຖ່າຍຄ່າວໆໃຫ້ພີ່ນ້ອງເບິ່ງເນາະ. ນີ້ບັນຍາກາດ ກໍຊິປະມານນີ້. ເອົາ ນີ້ຈະຖ່າຍທາງນີ້ ທາງໜ້າ ແລ້ວກໍຊິຖ່າຍທາງຫຼັງໃຫ້ພີ່ນ້ອງເບິ່ງເນາະ. ນີ້ກໍຈະມີສາມອົງໃຫຍ່ຈັ່ງຊີ້ພີ່ນ້ອງ, ໝາຍເຖິງຄວາມຮັກຄວາມແພງຂອງມິດຕະພາບລາວຫວຽດນັ້ນເອງເນາະ. ສົນໃຈແກະສະຫຼັກພີ່ນ້ອງ, ນີ້ໝາຍເຖິງປະຫວັດສາດລາວພີ່ນ້ອງ. ນີ້ ເອົາ ຖ່າຍຮອບໆພີ່ນ້ອງ. ນີ້ບັນຍາກາດເນາະ, ໄລ່ພີ່ນ້ອງໄລ່, ງາມໆ. ອັນນີ້ມາຕອນແລງໆ ແຕ່ບໍ່ແລງປານໃດພີ່ນ້ອງ, ກໍຊິບໍ່ຄ່ອຍມີຄົນຫຼາຍປານໃດ, ຖ້າແລງໆກວ່ານີ້ແຮ່ງຈະຄົນຫຼາຍນະ. ອັນນີ້ຈະເປັນດ້ານຫຼັງພີ່ນ້ອງ, ດ້ານຫຼັງນະ, ທາງຫຼັງຂອງພະເຈົ້າ ແມ່ນທາງຫຼັງຂອງຮູບປັ້ນພີ່ນ້ອງ, ເວົ້າຜິດເນາະ. ທາງຫຼັງຂອງຮູບປັ້ນກໍຊິປະມານນີ້ນະ. ນີ້ສວນດອກໄມ້ນີ້ ແລ້ວກໍມີຄົນມານັ່ງຫຼິ້ນຈັ່ງຊີ້ລະ. ໂອ້ຍ ບັນຍາກາດດີດີນະ, ນັ່ງຫຼິ້ນຍາມແລງພີ່ນ້ອງ. ພາເລັກໆນ້ອຍໆມາຫຼິ້ນນະ, ລູກໆຫຼານໆຈັ່ງຊີ້ມາໄດ້ພີ່ນ້ອງ, ງາມແຮງ. ນັ່ງຊິວໆນຳກັນພີ່ນ້ອງ. ນີ້ເນາະ, ຖ່າຍຄ່າວໆພີ່ນ້ອງເດີ. ມາ ມາຊົມນຳກັນພີ່ນ້ອງ. ທີ່ຂຶ້ນມາຂັ້ນໄດກໍຊິປະມານນີ້ນະ, ແຍກນັ້ນແຍກນີ້ ງອກໆແງກໆພີ່ນ້ອງ. ໂອ້ຍ ນັ່ງຫຼິ້ນຄັກພີ່ນ້ອງ, ເອົາເດັກນ້ອຍມາຫຼິ້ນ ລູກໆຫຼານໆນີ້ໄດ້ພີ່ນ້ອງໄດ້. ນີ້ສວຍງາມແຮງນະ. ຊິຍ່າງເລາະ ອັນນີ້ທາງຫຼັງພີ່ນ້ອງ, ດ້ານຫຼັງເນາະ, ດ້ານຫຼັງກໍຊິປະມານນີ້ນະ. ເດັກນ້ອຍມາຫຼິ້ນໄດ້ ຜູ້ໃຫຍ່ມາຫຼິ້ນໄດ້ຄືກັນພີ່ນ້ອງ. ໂອ້ຍ ນີ້ໆ ຂອງຫຼິ້ນເດັກນ້ອຍເນາະ ໂຄດພຽບເລີຍ. ນີ້ ຍ່າງໄປທາງອ້ອມທາງຫຼັງໃຫ້ພີ່ນ້ອງເບິ່ງນຳກັນ. ແສງແດດສ່ອງຍາມມື້ແລງ ນີ້ໆ ປະມານນີ້ເນາະ. ນີ້ບັນຍາກາດໄດ້ເດ້ ນີ້ ມາຫຼິ້ນມາທ່ຽວໄດ້ເດີພີ່ນ້ອງເດີ. ອັນນີ້ກໍພາກສຽງໃຫ້ພີ່ນ້ອງເບິ່ງເນາະ ຊິປະມານນີ້ເນາະ. ນີ້ເນາະ ບັນຍາກາດກໍປະມານນີ້ທຸກຄົນເນາະ. ຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມ. ຝາກກົດໄລ ກົດແຊ ກົດຕິດຕາມ.